ໃຈໝູ່ເພື່ອນຫຼາຍໆທີ່ມາອົບອຸ່ນນຳເນາະ. ມີແຕ່ມື້ອື່ນເດີເນາະ ແຈ້ງ FC ແຈ້ງອັນແມ່ພໍ່ໃຈດີ ຫຼືວ່າໝູ່ເພື່ອນທັງຫຼາຍແຫຼະເນາະ. ມື້ອື່ນຊິພາກັນສົ່ງສະການພໍ່ມື້ສຸດທ້າຍ ພີ່ນ້ອງ ມື້ອື່ນເນາະ. ປ້າລຸງເພິ່ນວ່າເຫັນດີ. ເອົາ ພີ່ນ້ອງເອີຍເນາະ ບ່າວບຸນກະຫາກະແລ້ວວຽກ ໄປເຮັດພາສປອດ ພີ່ນ້ອງເອີຍເນາະ ຫາກະກັບມາຫວ່າງ 5 ໂມງນີ້ ພີ່ນ້ອງເອີຍ ໄປແຕ່ເຊົ້າພຸ້ນ ພີ່ນ້ອງເອີຍ ຫາກະແລ້ວກະທົ່ວ ພີ່ນ້ອງເອີຍເນາະ. ເອົາ ຕອນນີ້ກະມາຢູ່ເຮືອນທາງບ່າວສາລະວັນເນາະ ກະມານີ້ແຫຼະ ພີ່ນ້ອງເອີຍເນາະ ມາຮ່ວມງານສົບຂອງພໍ່ປະຈັນ ແລ້ວກະທາງພໍ່ເຖົ້າບ່າວບຸນສາລະວັນເນາະ. ຈັ່ງໃດກະຂໍສະແດງຄວາມເສຍອົກເສຍໃຈນຳເນາະ ທາງຄອບຄົວ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນມື້ນີ້ກະ ແລະ ຢູ່ງານສົບຂອງພໍ່ປະຈັນເນາະ. ເອົາ ເລື່ອງປົງສະການນີ້ກະເຫັນໃນຄລິບກະຄືວ່າປົງມື້ອື່ນເນາະ. ມື້ອື່ນເປັນວັນອັງຄານເນາະ. ໄປຊະພີ່ນ້ອງເອີຍ ຈັ່ງໃດກະເຂົ້າໄປ ແລະ ຖາມຂ່າວຖາມຄາວນຳກັນເນາະ. ຕອນນີ້ກະແຂກຄົນກະກຳລັງຫຼັ່ງໄຫຼເຂົ້າມາຮ່ວມງານເນາະ. ຄ່ຳມືດແລ້ວເດີພີ່ນ້ອງເອີຍເນາະ. ມື້ນີ້ອາກາດຊິຮ້ອນໆແດ່ເນາະ ຊິບໍ່ຄ່ອຍໜາວປານໃດພີ່ນ້ອງເອີຍ. ເຮືອເລີ່ມແຕກໄຫຼຂະຍ່ອຍແລ້ວພີ່ນ້ອງເອີຍເນາະ. ຮ້ອນມື້ນີ້ ບໍ່ເຢັນປານໃດ. ໄປຊະ ຈັ່ງໃດດຽວກໍເຂົ້າໄປນະ ຈຸດທູບບອກທາງເຖົ້າພໍ່ເນາະ. ຈຸດທູບບອກລາວກ່ອນພີ່ນ້ອງເນາະ. ໄປ ໂອ້ຍ ເອົາເນາະ ທາງນີ້ເພິ່ນກໍກຳລັງກະກຽມພາເຂົ້າເນາະ ເພື່ອພາເວນ. ຂອງຫວານຂອງຄາວເນາະ ກຳລັງຈັດ. ຄວັນທູບເນາະ ມັນບໍ່ມີທາງອອກບໍ່? ເອົາເນາະ ມາ ມາ ເອົາ ມາທາງນີ້ກ່ອນບາດນີ້ເນາະ. ໂດຍ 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 ໂອ້ຍ ພີ່ນ້ອງເອີຍເນາະ ເອົາ ໂດຍ ໂດຍ ໂອ້ຍ ມານັ່ງນຳກັນພີ້ລະ ພີ່ນ້ອງເອີຍເນາະ. ໂອ້ຍ ຮ້ອນເນາະ. ໂອ້ ອົບເອົ້າດີພີ່ນ້ອງເອີຍ. ມັນຄວັນທູບປານນັ້ນເນາະ. ເອົາໄມ້ກ່ອນພີ່ນ້ອງເອີຍເນາະ. ປະຕູເປີດສອງທາງໜຶ່ງບໍ່? ເປີດຕົວນີ້ອອກອີກບໍ່? ເປີດໄດ້ບໍ່? ເປີດໂລດ. ມັນອົບເອົ້າເນາະ ຄວັນທູບ ຄວັນທູບບໍ່ອອກ. ທາງນັ້ນກໍເປີດ ທາງນັ້ນກໍ ມັນເຢັນ. ເນາະ ກຳລັງກະກຽມອັນພາເວນ. ແມ່ນ ກຳລັງກະກຽມເຂົ້າ ກຽມອັນຂອງຢູ່ຂອງກິນຢູ່ ກະມາຮອດທີ່ນີ້ພີ່ນ້ອງເອີຍ. ນ້ອງໆເພິ່ນອອກໄປຕະຫຼາດແຕ່ດີເນາະ ມັນກະທັນຫັນ ເພາະວ່າບໍ່ໄດ້ກະບໍ່ໄດ້ກຽມຫຍັງ ເຮົາກະນຳສົ່ງຕູ້ພໍ່ມາຮອດກະທ່ຽງແຫຼະພີ່ນ້ອງ. ທ່ຽງເນາະ. ເສຍຄືນນີ້. ແຕ່ຕອນຄືນໄດ້ບໍ່? ປະມານຈັກໂມງ? ເພິ່ນວ່າປະມານບ່າຍ 3 ໂມງເຊົ້າ ຕີ 3 ຕີ 3 ຕີ 4 ນີ້ແຫຼະ. ອັນເສຍນີ້ຄືເສຍຢູ່ໃນໂຮງໝໍເລີຍບໍ່? ໃນເຮືອນຈຳຫັ້ນແຫຼະ. ແຕ່ວ່າໂຮງໝໍເຮືອນຈຳ. ແມ່ນ ໃນຄລີນິກ ເອີ້ນສຸກສາລາ ພີ່ນ້ອງ ສາລາຢູ່ທາງໃນຫັ້ນແລ້ວ. ເຮັດຈັ່ງໃດຊັ້ນ? ຈັ່ງໃດກໍເສຍໃຈນຳ. ເນາະ. ວ່າຊິໄປຢ້ຽມໄປຢາມເບິ່ງເພິ່ນກໍບໍ່ທົບບໍ່ທັນຊ້ຳ. ບໍ່ ບໍ່ຮອມຢູ່ ບໍ່ຮອມໄປໄດ້ເດີ ເປັນໄວກະທັນຫັນອີ່ຫຼີພີ່ນ້ອງ. ລູກເຕົ້າກໍຍັງບໍ່ໄດ້ເບິ່ງບໍ່ໄດ້ແຍງຊ້ຳ ນາທີສຸດທ້າຍກໍ ເອົາງ່າຍຄືບໍ່ມີໃຜເຫັນເລີຍເນາະ ບໍ່ໄດ້ສັ່ງລາຫຍັງເລີຍ. ນອນຢູ່ໃນຕຽງລາວຜູ້ດຽວຫັ້ນແຫຼະ. ຕື່ນເຊົ້າເພິ່ນເຂົ້າການໄດ້ເຖິງພົບກັບພໍ່ ເປັນຈັ່ງໃດ? ກ່ອນໜ້ານີ້ ອັນຕອນທີ່ເຈົ້າໄປຢ້ຽມນີ້ກໍມີອາການໜັກຢູ່ບໍ່? ເພິ່ນກະເຫຼືອງ ໂຕເຫຼືອງຫັ້ນແຫຼະ ບໍ່ກິນເຂົ້າ ບໍ່ໄດ້ດົນນະພີ່ນ້ອງ ບໍ່ຮອດເດືອນຊ້ຳດອກ ລາວເປັນ ບໍ່ຮອດ ອັນ ປະມານເດືອນນີ້ແຫຼະ ເດືອນກວ່າໆນີ້ແຫຼະ ທີ່ວ່າລາວເລີ່ມມີອາການມາ ໄວວານະ ແຕ່ເກົ່າກໍແຂງແຮງ ແຕ່ມື້ໄປຢ້ຽມກໍອາທິດໜຶ່ງສອງເທື່ອ ແຕ່ເກົ່າຢ້ຽມ ເພາະວ່າມີວັນຢ້ຽມສອງມື້ ວັນພະຫັດວັນອັງຄານເນາະ. ແມ່ນ ໄປຢ້ຽມ ເພາະວ່າຊ່ວງນີ້ກະທາງອາຈານກໍແລ່ນຂຶ້ນແລ່ນລົງຢູ່ເດ້ເນາະ ແລ່ນກັບໄປກັບມາ ມາຢ້ຽມພໍ່ພີ່ນ້ອງເນາະ. ບໍ່ໄດ້ປະພີ່ນ້ອງ ບໍ່ໄດ້ຂາດ ຊື້ຂອງຢູ່ຂອງກິນ ຊື້ຊື້ຢາໄປໃຫ້ຕະຫຼອດ. ລາວໜັກນີ້ 2 ອາທິດນະ ອາການໜັກສຸດ ປະມານ 2 ອາທິດນີ້ ລາວກໍບໍ່ກິນເຂົ້າກິນຫຍັງ ແລ້ວກໍຈ່ອຍບາດ ກະຕົນກະໂຕລາວກໍຍັງບໍ່ໄດ້ລົງພໍພິລຶກເນາະ. ຕອນນີ້ກໍຍັງ ຮ່າງກາຍລາວກໍບໍ່ໄດ້ວ່າຈ່ອຍວ່າຜອມນະ ເປັນວ່າພີ່ນ້ອງເອີຍ. ແລ້ວຕອນເຈົ້າໄປຢ້ຽມ ລາວກໍຈົ່ມວ່າເມື່ອຍວ່າຫຍັງຢູ່ບໍ່? ແມ່ນ ຈົ່ມຢູ່ ຈົ່ມວ່າບໍ່ກິນເຂົ້າແຫຼະ ກິນເຂົ້າບໍ່ໄດ້ລາວ. ໃສ່ນີ້ບໍ່? ເຂົ້າບໍ່ໄດ້ແລ້ວມັນກໍວ່າຄືຮູ້ແລ້ວ ມັນບໍ່ມີໃຜດູແລເນາະ ອາຫານການກິນ. ຄືຢູ່ເຮືອນຢູ່ຊານເຮົາກໍຄືຊິກິນໄດ້ຢູ່ດອກ ນັ້ນແຫຼະ ຢູ່ຜູ້ດຽວເນາະ. ເພາະວ່າ ເພິ່ນຊິແຍກອອກມາຈາກຫ້ອງກຸ່ມໄວ້ເປັນຄົນປ່ວຍ ຢູ່ຜູ້ດຽວຫັ້ນນະ. ອັນນີ້ຄືແຍກ ບໍ່ ແລ້ວມັນຄົນຫຼາຍຊິບໍ່ມາເນາະ. ເຮັດດີໄດ້ສະບາຍ ຫາເລາະເບິ່ງຫັ້ນແຫຼະ. ນ້ອງກໍຫາກັບມາຍັງບໍ່ຮອດຢູ່ພີ່ນ້ອງເອີຍ ນ້ອງກໍໄດ້ ເດີນທາງມາແລ້ວບໍ່? ມາແລ້ວ. ມື້ອື່ນໜ້າຈະທັນເນາະ ກົງມື້ອື່ນບໍ່? ແມ່ນ ປ້າລຸງເພິ່ນບອກວ່າມື້ອື່ນ ໃຫ້ລູກໄປນັ່ງນຳແມ່ຖ້າໄປ ນຳແມ່ໄປ. ເພາະວ່າມື້ອື່ນນີ້ວັນອັງຄານເນາະ ຖ້າວັນພຸດນີ້ກໍບໍ່ໄດ້ອີກ. ພະຫັດ ຖືກມື້ບຸນບາດນີ້ ຕົງກັບບຸນ ບຸນກັບພີ່ນ້ອງຕົວເອງ ເຮືອນຕົວເອງນີ້ແຫຼະ. ບຸນປະບໍ່ໄດ້ ອັນນັ້ນກໍໄດ້. ມັນຊິເປັນສອງ ອັນນີ້ທັບກັນບາດນີ້ເນາະ ອັນນີ້ກໍຍາດພີ່ນ້ອງ ອັນນັ້ນກໍຍາດພີ່ນ້ອງ. ມັນກົງກັນແລ້ວວ່າຊິເອົາເປັນເຮືອນດີມື້ນັ້ນ ເພິ່ນວ່າມັນບໍ່ງາມ ກຳລັງຊິເປັນວັນເສົາພຸ້ນບາດ ມັນກໍດົນໂພດຫັ້ນນະ. ມັນຊິດົນໂພດເນາະ. ໂອ້ ວ່ານີ້ແຫຼະ ແຕ່ເພິ່ນກໍວ່າລຸງເພິ່ນຕົກລົງກັນວ່າມື້ອື່ນ ສົ່ງພໍ່ມື້ສຸດທ້າຍມື້ອື່ນເນາະ. ລາວອາຍຸຈັກປີ? 56 52 ປີນີ້ແຫຼະ. ປະມານນີ້ເນາະ. ທາງອັນແມ່ຂອງຄືພໍ່ເພິ່ນວ່າ 52 ເພາະວ່າລາວຊິໜຸ່ມກວ່າແມ່ເນາະ. ແມ່ນ 12 ປີ 56 ບັດຂຽນໃນໃບອັນນັ້ນລາວ 56 ອາຍຸແທ້ກໍ 52 ນັ້ນແຫຼະ 52 ປີ. ເນາະ ລາວກໍຊິບໍ່ເຈັບບໍ່ປວດແລ້ວອັນນີ້ເນາະ. ແລະປູກຂຶ້ນ ຄືເຂົ້າໃຈພີ່ນ້ອງເນາະ ທາງພໍ່ບຸນກະຫາກະສູນເສຍອ້າຍຄືກັນເນາະ ກະທັງພໍ່ທັງແມ່ສາມຄົນນະ ຄວາມເຈັບປວດແບບວ່າເຮົາບໍ່ໄດ້ສັ່ງລາ ແລ້ວກະຍັງບໍ່ໄດ້ປິ່ນປົວນະເນາະ. ເຮົາບໍ່ໄດ້ປິ່ນປົວ ຖ້າວ່າເຮົາໄດ້ປິ່ນປົວເພິ່ນເຕັມທີ່ທີ່ສຸດແລ້ວ ເຮົາເປັນຍັງໄຄເນາະ. ແມ່ນ. ນີ້ເຮົາຍັງບໍ່ທັນໄດ້ ອັນນີ້ແບບວ່າເຮົາເຫັນຢູ່ກັບຕາເຮົານະ ແຕ່ວ່າເຮົາບໍ່ສາມາດເອົາອອກມາປິ່ນປົວໄດ້ນະ. ມັນກະແບບວ່າເຮັດໃຫ້ລູກເຕົ້າ ຫຼືວ່າແມ່ນ້ອຍອົກນ້ອຍໃຈຕົວເອງຢູ່ ເສຍໃຈນະ ທີ່ບໍ່ສາມາດເອົາລາວມາປິ່ນມາປົວໄດ້ນະ ທັງໆທີ່ເຫັນຢູ່ວ່າພໍ່ບໍ່ສະບາຍນະ ແຕ່ວ່າກໍປົວບໍ່ໄດ້. ໂອ້ ຈັ່ງໃດ ຄືມັນ ລົ້ມບັດເພິ່ນເສຍໄປບັດບໍ່ໄດ້ອັນນັ້ນຊ້ຳ ບັດນີ້ບໍ່ໄດ້ເບິ່ງນາທີສຸດທ້າຍຊ້ຳນະ ກໍເກີດຄວາມເສຍອົກເສຍໃຈນະ. ແຕ່ບໍ່ຄິດວ່າລາວຊິໄປໄວປານນີ້ເນາະ ເພາະວ່າເຫັນທາງພະອາຈານກໍມາຢ້ຽມຕະຫຼອດ ຕະຫຼອດນະພີ່ນ້ອງ. ຢ້ຽມເພິ່ນວ່າມື້ນີ້ກໍວ່າຊິໄປ ວ່າຊິໄປຮັບເອົາລົດນະ ຊິຮັບເອົາລົດແລ້ວກໍຊິເຂົ້າໄປຢ້ຽມເພິ່ນເລີຍ. ໂດຍ. ວ່າເປັນໄປໄດ້ກໍຢາກໄປຮັບເອົາພໍ່ມາເລີຍຫັ້ນແຫຼະ ທີນີ້ກໍເລີຍບໍ່ໄດ້ໄປເອົາເລີຍລົດ. ໂອເຄ. ພຸ້ນແຫຼະບາດນີ້ ຊ່ວງ ແລ້ວເສັດສິ້ນພຸ້ນແຫຼະເນາະ. ແມ່ນ ປີໃໝ່ພຸ້ນແຫຼະ ເລີ່ມຕົ້ນປີໃໝ່ພຸ້ນແຫຼະ ຊິໄປເອົາເພິ່ນ. ໂດຍ. ແລະຄົນຢູ່ກໍສູ້ໆເນາະ ໃຫ້ມັນເກີດຂຶ້ນໄວພີ່ນ້ອງເອີຍ ຕັ້ງຫຼັກບໍ່ໄດ້ເລີຍ ຄຳວ່າມັນເກີດຂຶ້ນໄວນີ້ ບໍ່ຍາກດອກນີ້ນະ ມັນແບບວ່າເຮັດຫຍັງກໍບໍ່ຖືກເລີຍນະເນາະ. ໂອ້ຍ. ຄືຄວາມຕັ້ງໃຈຂອງລູກກໍຢາກປິ່ນປົວພໍ່ນະ ແຕ່ວ່າເຮັດຫຍັງບໍ່ໄດ້ເນາະ ຮັກສາບໍ່ໄດ້ ຢູ່ໃນເຮືອນຈຳເນາະ ມັນກໍຍາກແດ່ ເຮົາບໍ່ສາມາດແບບວ່າເອົາຂຶ້ນລົດແລ້ວໄປໄດ້ເລີຍເນາະ ມັນບໍ່ຄືເຮົາຢູ່ນອກນະ. ກຳລັງວິ່ງກຳລັງແລ່ນຢູ່ ຊິປະກັນອອກມາປິ່ນມາປົວແຫຼະ ແຕ່ວ່າມັນໄວເກີນເນາະ. ແຕ່ວ່າເພິ່ນກໍປຸບປັບໂລດກໍບໍ່ໄດ້ ເປັນຂັ້ນຕອນນັ້ນກັນເນາະ. ແມ່ນ ເຂົ້າໃຈເພິ່ນຢູ່ທາງນັ້ນກໍໄດ້ ແຕ່ເຮັດແນວໃດ ພໍ່ເຮົາກໍສູ້ກັບໂລກບໍ່ໄຫວ. ໂອ້ ລ່າສຸດວັນຄານໄປຢ້ຽມລາວພີ່ນ້ອງ ຍັງດີໆຢູ່ເດ້ເນາະ ຍັງຫັນຍັງມັງ ຍັງເວົ້າຍັງຈາ ຍັງເອົານ້ຳເອົາໃນໃຫ້ລາວກິນ ລາວກໍກິນ. ແຕ່ວ່າລາວວ່າກິນເຂົ້າບໍ່ໄດ້ ເມື່ອຍ ກໍຖາມຢູ່ວ່າອີກດົນບໍ່ ບອກລາວຢູ່ວ່າອົດອີກຈັກໜ້ອຍເດີ ພາເມືອວ່າ ແລ້ວກໍວ່າໄປປະລູກຊ້ຳເນາະ. ບໍ່ຄິດວ່າຊິມາແບບນີ້ເນາະ ທັງທີ່ຊິໄດ້ອອກມາແບບຍ່າງອອກມາ ມີລົມຫາຍໃຈ ພໍໄດ້ຢູ່ນຳລູກນຳເຕົ້າຈັກມື້ກໍບໍ່ໄດ້ ບໍ່ໄດ້ເບິ່ງໄດ້ແຍງພໍ່ຊ້ຳ. ໂອ້ຍ. ລົ້ມຕາຍໄປ ບໍ່ມີໃຜເບິ່ງໃຜແລພີ່ນ້ອງເນາະ ນອນແຂງຢູ່ຫັ້ນແຫຼະ. ນີ້ໄດ້ສູ້ໆເນາະ. ຂອບໃຈໝູ່ເພື່ອນຫຼາຍໆທີ່ມາອົບອຸ່ນນຳເນາະ. ມີແຕ່ມື້ອື່ນເດີເນາະ ແຈ້ງ FC ແຈ້ງອັນແມ່ພໍ່ໃຈດີ ຫຼືວ່າໝູ່ເພື່ອນທັງຫຼາຍແຫຼະເນາະ ມື້ອື່ນຊິພາກັນສົ່ງສະການພໍ່ມື້ສຸດທ້າຍພີ່ນ້ອງ ມື້ອື່ນເນາະ. ປ້າລຸງເພິ່ນວ່າເຫັນດີວ່າມື້ອື່ນວ່າຊັ້ນ ຈັ່ງວ່ານີ້ແຫຼະພີ່ນ້ອງເອີຍ ລອງເບິ່ງການຢູ່ການກິນ ຈັກຊິພົງຊິພໍຜູ້ຄົນຫຼືບໍ່ແຫຼະ ຈັກແນວໃດເນາະ. ເຈົ້າກໍຊິໄດ້ບວດບໍ່? ແມ່ນ ບວດນຳເພິ່ນແຫຼະມື້ອື່ນ ບວດນຳພໍ່ຄັ້ງສຸດທ້າຍ ສົ່ງພໍ່ແລ້ວເນາະ ຄັ້ງສຸດທ້າຍເຮົາກໍສົ່ງໃຫ້ເພິ່ນ ສົ່ງແລ້ວ ແລະ ເປັນຢູ່ສະຫວັນຄັນຕາພຸ້ນແຫຼະເນາະ. ອັນນີ້ທີ່ອອກມາຈາກອັນນັ້ນເດ້ ບໍ່ ເອົາສັ່ງນຳບ່າວໂຈ້ເພິ່ນ ລວມໝົດເລີຍ ທັງອອກປາຊົງປາຊ້າອີ່ຫຍັງນັ້ນແຫຼະ 15 ລ້ານ ໂຕະເຕັມນີ້ແມ່ນເພິ່ນອອກຊ່ອຍເບິດ ຢູ່ໃນຫັ້ນເບິດນະ. ລວມໃນ 15 ລ້ານ 15 ລ້ານ ຕອນນີ້ຈັກໝື່ນເນາະ? ລ້ານ 20,000 ປາຍ 20,000 ປາຍເນາະ. 23,000 24,000. ສົ່ງສະການເນາະ ເປັນວັນອັງຄານ ຖ້າວ່າຊິຖ້າວັນເສົາດົນເນາະ ມັນດົນ ແລ້ວກໍມັນຍາກທັງບຸນທັງສິນ ຍາດພີ່ນ້ອງຕົວເອງແດ່ ໂດຍ ຖ້າມັນບໍ່ຍາກກໍຊິວັນພະຫັດເນາະ ຖ້າມັນບໍ່ຍາກເນາະ ພໍໄດ້ ວັນພະຫັດບັດອັນນັ້ນບັດນີ້ ມັນກໍຕິດອີກເນາະ ຕິດອັນວ່າບຸນ ງານບຸນ ງານບຸນເຮືອນອັນພີ່ນ້ອງເຈົ້າຂອງອີກນະ ອັນທີ່ວ່າເພິ່ງເສຍໄປມື້ໜຶ່ງ ແມ່ນ ເປັນຜູ້ທີ່ວ່າປະຖິ້ມບໍ່ໄດ້ຄືກັນແຫຼະ ອັນນັ້ນກໍໄດ້ ເພິ່ນກໍເລີຍວ່າໃຫ້ໄປມື້ອື່ນ ນອນຢູ່ຄືນໜຶ່ງ ໄດ້ອອກ ເອົາພໍ່ອອກມາ ຫຼັບມານອນໃນຄືນດຽວ ກໍອົບອຸ່ນ ມາກະນີ້ແຫຼະ ເພິ່ນກໍໄດ້ເສຍນີ້ເດ້ ເຮັດນີ້ໄດ້ ອາຍຸແບບມີລົມຫາຍໃຈໄຄຢູ່ ນີ້ກະຢູ່ແບບບໍ່ຮູ້ສຶກຫຍັງນະ ແບບນີ້ ມີແຕ່ເອົາເພິ່ນໃຫ້ມັນແລ້ວມັນທົ່ວຊະ ວ່າຊັ້ນ ນັ້ນແຫຼະ ກ່ອນອື່ນເລີຍ ທາງນ້ອງເຈົ້າກຳລັງມາ ກະມາທາງເມຍບໍ່? ແມ່ນ ກໍພາກັນມາທັງສອງຄົນເພິ່ນນີ້ແຫຼະ ຄຳນັ້ນວ່າຈັກແນວໃດ ຈັກຊິທັນດ່ານຫຼືບໍ່ນີ້ກໍ ໂອ້ຍ ຄຳວ່າທັນນີ້ກໍຊິໄດ້ແລ່ນໄປເອົາ ໃຫ້ຮອດມື້ນີ້ເລີຍບໍ່ ຫຼືວ່າຈັ່ງໃດ? ແມ່ນ ດຽວໂທໂມງໜຶ່ງນີ້ຫາຮອດໂຄລາດ ຮອດໂຄລາດບໍ່? ບໍ່ໜ້າທັນເນາະ ຖ້າຮອດໂຄລາດນະ ຊິໄດ້ມານອນຢູ່ ຢາກໄດ້ນອນຢູ່ເນາະ ນອນຢູ່ມົກນະ ມື້ ເຊົ້າແລ້ວຈະໄປເອົາ ຖາມມາແຕ່ເຊົ້າເອົາ ເອົາ ຖ້າວ່າຮອດສັກໜ້ອຍນີ້ຮອດນີ້ໄຄຢູ່ ຍັງໄປເອົາໄດ້ຢູ່ນີ້ ຂີ່ລົດບ່າວບຸນຈວດໄປເອົາກໍໄດ້ຢູ່ ຢູ່ດ່ານ ແຕ່ວ່າເພິ່ນນັ້ນແຫຼະ ຂ້າມໄປເອົາຢູ່ມົກເລີຍກໍໄດ້ ຈັ່ງໄວ ຄຳວ່າແບບວ່າເພິ່ນມາຮອດຫັ້ນນະ ເຮົາບໍ່ຕ້ອງຖ້າຮອດ 7 8 ໂມງ ຕອນນີ້ເພິ່ນໃຫ້ຂ້າມ 6 ໂມງກໍໄດ້ຕິຕອນນີ້ ເພາະວ່າມາໃສ່ກະກຽມບວດອີກເດ້ເນາະ ທາງນ້ອງເນາະ ເພາະວ່າທັງເບິດນີ້ມີລູກສາມຄົນເນາະ ສາມ ຊາຍສອງ ຍິງໜຶ່ງເນາະ. ເອົາ ແລ້ວກໍຂໍໃຫ້ລາວໄປພົບພູມທີ່ດີເນາະ ໄປເກີດມາທາງນີ້ພຸ້ນແຫຼະ ປະຕູໄປບັດເນາະ ເຈັບບໍ່ປ່ວຍບໍ່ໄຂ້ລະບັດ ມາຊະ ດຽວບ່າວບຸນຊິຈຸດທູບອັນນະ ໂດຍ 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 ເອົາ ຂອບໃຈທາງບ່າວບຸນຫຼາຍໆ ທີ່ມາອົບອຸ່ນເນາະ ຂອບໃຈທາງ FC ຫຼາຍໆເດີ ທີ່ໃຫ້ກຳລັງແຮງໃຈເນາະ ຄອມເມັນມາທາງຄອມເມັນ ແລະ ທາງເມັສເຊັນເຈີເນາະ ໃຫ້ກຳລັງໃຈກັນລົ້ນຫຼາມ ເອົາ ຂອບພະຄຸນຫຼາຍໆເນາະ ອັນນີ້ກະຄວາມເສົ້າສະຫຼົດໃຈຂອງຄອບຄົວພໍ່ຈັນເນາະ ມື້ອື່ນເດີພີ່ນ້ອງເດີເນາະ ໄປສົ່ງສະການເນາະ ເອົາ ມື້ນີ້ສະບາຍດີພີ່ນ້ອງ ສະບາຍດີ ຈຸດທູບບອກລາວກ່ອນ ຈຸດນີ້ເນາະ ເອົາຈຸດອັນນີ້ກໍໄດ້ ກໍໄດ້ ພີ່ກໍໄດ້ ບໍ່ໄດ້ ເດີ ພໍ່ເດີ ທາງບ່າວບຸນເພິ່ນມາອົບອຸ່ນນຳ ແລະ ເກີດດີເດີ ຕູ້ເດີເນາະ ຂອບຄຸນທີ່ດີເນາະ ສະບາຍ ບໍ່ຕ້ອງຄິດຫຍັງເດີ ບໍ່ຕ້ອງຄິດຫຍັງຫຼາຍເນາະ ເນາະ ໂດຍ ເອົາ ບ່າວບຸນກໍຊິມາແຕ່ຜູ້ດຽວແຫຼະ ທັງແມ່ເພິ່ນຄືຊິບໍ່ໄດ້ມາ ເພາະວ່າແມ່ເພິ່ນມາບໍ່ໄດ້ ກ່ຽວກັບເຮືອນດີນີ້ ໄປຕອນນັ້ນກໍຈົນເປັນລົມ ບໍ່ຖືກເນາະ ໂດຍ ໂດຍ ເອົາເນາະ ແຂກຄົນກໍຍັງ ໂດຍ ຍັງມາບໍ່ຫຼາຍເນາະ ຂ້ອຍຫາກໍມາແຕ່ຊື້ເຄື່ອງຫັ້ນນະ ໂດຍ ໂດຍ ກຳລັງໂທຖາມລຸງ ມາຮອດຈັກໂມງ ຂ້ອຍກໍຫາກັນແລ້ວເລື່ອງບັດນັ້ນແຫຼະ ໄປສຳພາດບັດສະປອດກັບລູກສາວ ຫຼຸດແລ້ວປ້າຍຂ້ອຍນະ ຮະ ປ້າຍນະ ໄປໜ້າ ໄປຕະຫຼາດກີ້ກໍມາເຮັດແຊງໆຢູ່ ເຮຍ ເຮຍແລ້ວໄປຈອດເຮືອນລຸງ ມັນ ເຂົາມາທວງກ່ອນ ໃສ ມັນເປັນແນວໃດ? ມັນເຮັດເກເລ ຂ້ອຍເວົ້າແລ້ວມັນບໍ່ໄດ້ ມີແຕ່ນັອດເບີ 10 ຢ່າງດຽວ. ຫັກຄືເກົ່ານີ້. ບໍ່ດອກ ໂຕນີ້ນະ ມັນຍຶດເຂົ້າກັບໂຕນັ້ນໜ້ອຍດຽວ ອັນນີ້ນະ. ມັນໄດ້ແຄ່ນີ້ ນອກຈາກເຮົາ ໂຕນີ້ຍິງເຂົ້າເລີຍເນາະ. ແມ່ນ ເຮົາເອົາໂຕນີ້ຍິງເຂົ້າກັບກະຈັງເລີຍນີ້. ຈັງເລີຍ. ແມ່ນ ຄືຂອງ ຕ້ອງມ້າງອອກແລ້ວເນາະ. ແມ່ນ ຄືຂອງຂ້ອຍ ມ້າງກະຈັງອອກເນາະ. ແມ່ນ ຂອງຂ້ອຍຍິງເຂົ້າກັບກະຈັງເລີຍ ນັອດຍິງຍາວເລີຍ ບໍ່ຕ້ອງຢ້ານວ່າຫຼຸດ. ທຳແບບນີ້ຈັ່ງໃດກໍຫຼຸດ ຄືຂ້າງຫຼັງນີ້ຍິງເຂົ້າໄປນີ້ເລີຍ ຂ້າງຫຼັງນີ້. ຂ້າງຫຼັງຍັງໄຄ ມັນບໍ່ໄດ້ຕ້ານຫຍັງ. ຂ້າງຫຼັງນີ້ອອກຍິງກັບນັອດຕົວນີ້ເລີຍ. ເຮົາເອົານ້ຳມານະ. ເອີ ໂດຍ ໂດຍ. ໄປເຮັດກ່ອນ. ຊັ້ນພໍແຮງເສຍເງິນອີກ. ປ້າຍເຫ່ຍບໍ່? ແມ່ນ ແຄ່ນີ້ ມັນບໍ່ໄດ້ເຫ່ຍ ມັນຈອດເຮືອນລຸງນະ. ມັນເຕີຍ ມັນຫຼຸດກ່ອນ ຍັງເຫັນກ່ອນ. ໂດຍ ສະບາຍດີເດີ. ໂດຍ ສະບາຍດີ ສະບາຍດີເນາະ ນ້ອງນິວ. ໄປຊະພີ່ນ້ອງເອີຍເນາະ ຈັ່ງໃດບ່າວບຸນກະຂໍລ່ຳລາໄປພຽງສ່ຳນີ້ເດີຊະເນາະ. ມີແຕ່ວ່າມື້ອື່ນເນາະ ມາປົງສະການ ມາກິນຢູ່ກິນທານນຳກັນພີ່ນ້ອງເອີຍເນາະ. ມື້ນີ້ກະມາຄົບມາງານກ່ອນມື້ນີ້ເນາະ ມາສະແດງຄວາມໂສກເສົ້າເສຍໃຈນຳໝູ່ເພື່ອນໝູ່ຄູ່ເນາະ ໄດ້ສູນເສຍທັງພໍ່ໄປເນາະ. ເອົາ ຈັ່ງໃດກໍໃຫ້ສູ້ໆເນາະ ຜູ້ຢູ່ກໍໄດ້ເຂັ້ມແຂງໄວ້ເນາະ. ມັນກໍຜ່ານຈຸດນີ້ມາໃໝ່ໆໝາດໆເນາະ ພີ່ນ້ອງເນາະ ທີ່ວ່າສູນເສຍແບບບໍ່ໄດ້ລ່ຳບໍ່ໄດ້ລາເນາະ ກໍຊຶ່ງເປັນອ້າຍຂອງບ່າວບຸນເອງເນາະ. ເອົາ ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເນາະ. ຈັ່ງໃດກໍຂອບຄຸນຂອບຄຸນໄປພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີເດີ ບາຍບາຍ.